ທັກທາຍສະບາຍດີທ່ານຜູ້ຊົມ. ມື້ນີ້ເກີດເຫດການທີ່ໄມ່ຄາດຄິດພີ່ນ້ອງເອີຍ. ມີລົດວີໂກ້ຜູ້ໜຶ່ງພີ່ນ້ອງ ລຸງຕ້ອມລາວຮູ້ຈັກຢູ່ ເພິ່ນເປັນຕຳຫຼວດຢູ່ແຂວງຄຳມ່ວນ. ເພິ່ນມາແຕ່ງານລ້ຽງ ງານກິນລ້ຽງນີ້ແຫຼະ ລະຕີນລົດເພິ່ນແຕກ. ລຸງຕ້ອມໂທໃຫ້ເຂີຍນາດີອອກໄປມ້າງອອກຊ່ວຍເພິ່ນ. ດຽວໄປເບິ່ງນຳກັນວ່າເປັນຈັ່ງໃດ ເພາະວ່າບົດມາເລີຍວ່າ ໝຸ່ນໝົດຕີນລົດວ່າ. ດຽວຊິເປັນຈັ່ງໃດເນາະພີ່ນ້ອງເນາະ ສະພາບລົດ. ແຕ່ລະຄົນກໍມາແຕ່ການ. ໄດ້ຫຼາຍບໍ່ລຸງ? ບໍ່ ມາແຕ່ການຄືດຽວເນາະ ເພາະວ່າມື້ນີ້ຝົນຕົກພີ່ນ້ອງເອີຍ. ໃຜກໍໄປການ ການກົບການຂຽດ ແຕ່ລະຄົນກໍໄດ້ຫາຢູ່ຫາກິນ. ຕອນນີ້ໜ້າຈະເປັນເວລາ 8-9 ໂມງພີ່ນ້ອງເອີຍ 9 ໂມງແຫຼະ. ເຂົາເຈົ້າຫັນອອກແລ້ວຕິບໍ່? ຫັນອອກແລ້ວພີ່ນ້ອງເອີຍ. ອາໂທ້ ໂອ້ ສະພາບ ບໍ່ມີຫວາ ທຳມະດາມີເດ້. ສະພາບຕີນລົດພີ່ນ້ອງ ບົດມາໝຸ່ນເບິດເລີຍ. ດຽວຂ້ອຍໄປຫາເຫຼັກກ່ອນ. ໜ້າຊິມີໃນລົດ. ແມ່ນໆໆ ໜ້າຊິມີ. ດຽວໄປມັນຍັງ ມີກໍມີຢູ່ຫຼັງເບາະເດີ ຢູ່ຫຼັງເບາະ. ແມ່ນຢູ່ຫຼັງເບາະ ເພາະວ່າເຮົາມັກໄວ້ຢູ່ຫຼັງເບາະ ຈະວາງໄວ້ຢູ່. ເດ້ ເບຍນີ້ເອົາມາແລ້ວເດ້. ນັ້ນໆ ດຽວໆ ວ່າບໍ່ຮູ້ນະ. ໄວເຕີບເນາະ. ນີ້ລະ ຜູ້ນີ້ລະ ນີ້ໆໆ ທີ່ວ່າຊິໃຫ້ເຈົ້ານີ້ ນີ້ລະ ເຊີນໃຫ້ເພິ່ນມານີ້ລະ. ໄວ້ເຈົ້າກິນ ກໍບອກແລ້ວວ່າລາວມີ ເຈົ້າໃຫ້ ມີກິກຢູ່ ພາດຽວຍົກ ມີຢູ່. ໂອ້ຍ ລອງເບິ່ງໃຫ້ມັນແຮງໆຢູ່ບໍ່ເນາະ. ຄົນເຂົ້າມາກິກຈະມີຢູ່. ບອກແລ້ວ ແມ່ນຢູ່. ມັນມີແຕ່ຂຽດນ້ອຍແມ່ ໄດ້ປະມານຖ້ວຍນ້ອຍນີ້ແຫຼະ ແຕ່ວ່າເຮົາບໍ່ຢາກການດົນ ເພາະມັນບໍ່ມີຂຽດໃຫຍ່. ມື້ນີ້ມີຫຼາຍຄົນມາຊ່ວຍພີ່ນ້ອງເອີຍ ເພາະວ່າເຂົາເຈົ້າຫາກໍເລີກຈາກງານແຕ່ງງານດອງພີ່ນ້ອງ. ພໍດີເພິ່ນກຳລັງຊິເມືອບ້ານນີ້ແຫຼະ ພໍດີມາພໍ້ລົດ ກໍເລີຍວ່າອາສາພາກັນຊ່ວຍຍົກລົດຂຶ້ນ ເພາະວ່າຫາກິກບໍ່ເຫັນ. ພີ່ນ້ອງເບິ່ງສະພາບລົດນີ້ ມີບໍ່? ດຽວຈະຂໍໄປເບິ່ງກ່ອນ. ອັດຄລິບຢູ່ໄດ້ຕິ ແລ້ວຄ່ອຍບອກ ບອກໃຫ້. ໂອ້ ສະພາບພີ່ນ້ອງເອີຍ ເພິ່ນກໍມີຢາງສະຕັອກຢູ່ເນາະ. ແນວໜຶ່ງໄດ້ ໃນບ້ານເພິ່ນແນວໜຶ່ງໄດ້. ມັນມີ ຢ່າງນ້ອຍກໍຍັງດີພີ່ນ້ອງ ເພິ່ນຍັງມີຢາງສະຕັອກໄວ້ ບໍ່ຊັ້ນຊິແຍ່ເລີຍ ບໍ່ຊັ້ນນີ້. ບ້ານເຂົາແນວໜຶ່ງໄດ້ ສະຕັອກຢູ່ ແຕ່ວ່າຢາງບໍ່ມີລົມ. ໂອ້ ໃຄຢູ່ ມີເຕົ້າລົມ ເຮືອນລຸງຕ້ອມມີເຕົ້າລົມຢູ່ ໃຄຢູ່. ອໍ ນີ້ງ່າຍ. ໂອ້ ເຕົ້າລົມແບບທັນສະໄໝເນາະ ພົກພາສະດວກ ກະທັດຮັດດີ. ສະແດງວ່າເພິ່ນກະ ໂອ້ຍ ຂໍໂທດຫຼາຍໆ ເພິ່ນກະຖືວ່າແບບຮອບຄອບຢູ່ພີ່ນ້ອງເອີຍ ມີຄົບທຸກຢ່າງ. ໂອ້ ໜ້າຈະບົດມາໄກເດ້ນີ້ເນາະ ຕີນຈຶ່ງ ປາໂທ້ ບົດມາຕັ້ງແຕ່ປ່າໜາມ. ໂອ້ ໄກອີ່ຫຼີພີ່ນ້ອງ ເພິ່ນບົດມາ ເພື່ອຊິຮອດມະຫາໄຊປະມານ ໄກນີ້ໜ້າຈະປະມານ 30 ກວ່າຫຼັກພຸ້ນລະພີ່ນ້ອງເອີຍ ຕັ້ງແຕ່ປ່າໜາມຫາມະຫາໄຊນີ້ກໍໄດ້ 30 ກິໂລແມັດພຸ້ນແຫຼະ. ຢາງຈົນໝຸ່ນເລີຍ ຢາງນອກໝຸ່ນເບິດເລີຍ ຍັງເຫຼືອແຕ່ຖັງບົວ. ຖ້າວ່າບໍ່ມີອັນ ກະຊິມີປັບລົມ ອັນສູບລົມກໍມີຢູ່ ສູບລົມຢູ່ໃນເຮືອນ ສູບໃຫຍ່. ໜ້າຈະໄດ້ຢູ່ຕິ. ຄັນບໍ່ໄດ້ກໍມີແຕ່ຂາຍເອົາລໍ້ລົດລາວແຫຼະມັນ. ແຕ່ເຮົາໃສ່ໄປກ່ອນ ໃສ່ໄປກ່ອນ ເອົາສູບໄປນຳເນາະ. ໃສ່ໄປນຳ ສູບໄປນຳ. ໄວ້ຂາຍເອົາລໍ້ລົດເຈົ້າແຫຼະ. ແຕ່ວ່າເຮົາເຮັດຈັ່ງໃດ ຈະເຮົາຊິເອົາຂຶ້ນໄດ້ນີ້ລະ. ເຮົາຕ້ອງດັນຂຶ້ນນຳເດ້ນີ້. ລົດ ອັນນັ້ນສຸລິນ ສຸລາ ໂອ້ຍ ບໍ່ ດຽວນະ ນີ້ຮ້ານບັກເສີລະພົນເດ້ ໂອ້ ບໍ່ເປີດເນາະ ເພາະວ່າອັນນີ້ມັນ ຢາງຮົ່ວ ອັນນີ້ມັນ 7.5 ທີ່ຈິງມັນຕ້ອງລໍ້ຫຼັງ ເປັນເຫດສຸກເສີນຂະໜາດເລີຍ ລໍ້ຫຼັງມັນຕ້ອງ 30 ອີກແຕ່ໄກເຕີບຢູ່ ອັນນີ້ຄືໄດ້ແປດ ໂອ້ ອີກແຕ່ໄກເຕີບ ອີກໄກເຕີບ ໄກເຕີບ ເພາະວ່າລໍ້ຫຼັງມັນຕ້ອງ 8 30 35 ອີກປະມານ 9.5 ເນາະ ມາດຕະຖານ ເຮັດຫຍັງນີ້ 30 ຫຼື 35 ເນາະ 35 ຂຶ້ນໄປ ໂຕເຮັດຫຍັງນີ້ ໂອ້ ຖ້າມັນເຈ້ຍເຈົ້າລະ ໂອ້ຍ ລາວບໍ່ມີກະເທົາເລີຍ ກິນແລ້ວເຂົາ ເອົ້າ ຮົ່ວມາຈາກໃສກີ້ນີ້ ໝ່ອງໃດ ໄກແທ້ເນາະ ບໍ່ຮູ້ເມືອບ່ອນຮົ່ວເລີຍບໍ? ບໍ່ບອກອີກ ຂ້ອຍຮູ້ ຮູ້ຜູ້ເອົາ ເອົາເລີຍຕະປູ ໂອ້ ຜູ້ສາວເກົ່ານະ ໄດ້ບໍ່? ໄດ້ເລີຍ ສາວເກົ່າ ໜຶ່ງແລ້ວແມ່ນນັ້ນ ຢາງລົດຮົ່ວ ດີມົກດີໃຈ ຢາງລົດຮົ່ວນີ້ບໍ? ເອີ ດີໃຈແລ້ວ ບໍ່ຊັ້ນລະບໍ່ໄດ້ຈອດເຮືອນລຸງຕ້ອມເນາະ ມາແວ່ໃຫ້ນ້ອງສາວ ໃຫ້ນ້ອງສາວ ປ່ຽນຢາງລົດໃຫ້ເຂົາມາ ນ້ອງຊາຍຕ້ອມ ໂດຍໆ ແລ້ວມາແວ່ຢາມ ເຄີຍໜ້າດີ ຝາກຂໍ້ຄວາມຫາຕຽງຄຳມາຂາຍເດີ ໂອ້ ເບິ່ງຍົກທາງນັ້ນພີ່ນ້ອງ ປາໂທ້ ຄັນໃຈແທ້ລະ ຢ່າສູບ ໄປຫາສາວຍົມມະລາດແດ່ ມານ້ອງສາວຂ້ອຍແດ່ ກັບນ້ອງຊາຍຂ້ອຍເດີ ເດີ ຝາກຄວາມຫາຕຽງຄຳມາຂາຍແຊນແນວເດີ ເອົາໄມ້ງັດດີກວ່າ ເອົາໄມ້ງັດ ດຽວຂ້ອຍເອົາໄມ້ງັດດີກວ່າ ໂດຍ ເບົາເຄີຍນະດີ ແນບບໍ່ຂຶ້ນເນາະ ເປັນອັນຍົກເອົາເລີຍບໍ່ກີ້ນີ້ນີ້ ໃສ່ບັກຄິກໃສ່ບໍ່ໄດ້ບໍ່? ຈິກບໍ່ໄດ້ໃຊ້ອີກ ລຸ້ນນີ້ບໍ່ໄດ້ໃຊ້ ຈິກ ຄົນເປັນຄົນຫຼາຍພີ່ນ້ອງ ຍົກເອົາເລີຍ ຄົນໃນບ້ານຈະຍົກອ່ະ ບໍ່ ຍົກເອົາກັນຄືກັນ ຄົນຫຼາຍ ໃຊ້ຈິກ ນີ້ໃຫຍ່ທີ່ສຸດ ໃນໝູ່ບ້ານ ໝູ່ບ້ານເນາະ ໃຫຍ່ທີ່ສຸດ ຊ່າງໃຫຍ່ ບໍ່ ຍັງຍົກ ບອກວ່າຍົກ ເອີ ເຈັບໄປເທື່ອຍັງບໍ່ໄດ້ພໍເທື່ອ ອໍ ຕອນນັ້ນບໍ່ໄດ້ຍົກ ມີຄົນຍົກ ບອກອ້າຍນ້ອງວ່າຍົກ ນອນໄດ້ບໍ່? ເອົາໄມ້ງັດເລີຍ ລຸງຕ້ອມໄປເອົາໄມ້ມາວ່າຊິງັດເອົາພີ່ນ້ອງເອີຍ ແບບວ່າລຸ້ນນີ້ບໍ່ຢາກໃຊ້ກິກນະ ແບບຢາກເລັ່ງດ່ວນເລີຍ 26 25 ຕອນທີແລກຫາກິກບໍ່ເຫັນພີ່ນ້ອງ ພາກັນຄຸມໂຈມລົດເລີຍ ເອົາກ່ອນກໍໄດ້ ເອົາກ່ອນ ໂອເຄ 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 ໂອ້ຍ ເອົາກ່ອນ ເຮັດເດີ ຕອນນີ້ກໍສູບຢາງລົດເຕັມແລ້ວພີ່ນ້ອງເອີຍ ແຕ່ວ່າບໍ່ຮູ້ແນວມອດ ເອົາ 26 ໄປກ່ອນເດີ ເອົາ 26 ໄປກ່ອນ ເອົາ 26 ໄປກ່ອນເດີ ທີ່ຈິງມັນຕ້ອງໃສ່ 30 ທີ່ຈິງມັນຕ້ອງໃສ່ 30 ແຕ່ວ່າຊິເອົາ 26 ໄປກ່ອນ ໂອ້ຍ ບໍ່ແມ່ນບ້າ ອັນນັ້ນນະຂ້ອຍວ່າ ວິດເອົາບໍ່? ເອີ ວິດຢູ່ນີ້ ນີ້ ວິດຢູ່ໃນເຂົາຈັ່ງ ເຈົ້າໄປເຮືອນຂ້ອຍ ຂ້ອຍບອກຢູ່ເຮືອນຂ້ອຍ ເຈົ້າຊິໄປຢູ່ ເອີ ຫຼາຍເທື່ອເຮົາໄປອີກ ເຈົ້າໄປເຮືອນຂ້ອຍ ເຈົ້າຄືບໍ່ນອນ ກິນເຂົ້າກໍຍັງບໍ່ແຊບ ເອົາເລີຍ ເອົາ ຢູ່ທ່າທາງນີ້ນີ້ນະ ເພິ່ນບໍ່ຮູ້ ເພິ່ນໄປ ຕອນນີ້ກໍກຳລັງປະກອບຕີນລົດເຂົ້າພີ່ນ້ອງເອີຍ ເອົາ ຄັບເດົາ ແມ່ນຍ້ອນຫຼາຍຄົນມາຊ່ວຍພີ່ນ້ອງ ຄວາມສາມັກຄີຂອງຊາວບ້ານນາດີ ເພາະວ່າບ້ານນາດີນີ້ ອັນຄືໃຊ້ລະດັບເປັນຄົນໄທນະ ຜົມກໍວ່າດີເລີຍ ປ້າຈ້ອຍແມ່ນຍັງບໍ່ທັນໄດ້ອາບນ້ຳໃຊ່ບໍ່? ອາບແລ້ວ ອາບແລ້ວບໍ່? ພໍດີນັ້ນແຫຼະ ເຮັດໃຫ້ແບບລາວຂັບລຸຍເຂົ້າມາພີ້ເລີຍບໍ່ປ້າ? ລາວລຸຍ ລາວບີບເກໃສ່ ອໍ ທີ່ເຂົາໄມ່ໄຟ ເອີ ພັນເນາະ. ເອີ ບໍ່ເປັນ ອ້າຍນ້ອງແຖວນີ້ເຮັດຫຍັງ ເພາະວ່າຄົນບ້ານເທາະໃນຍໍນີ້. ຈະບໍ່ໃຫ້ເຮັດຄືຄົນເກົ່າເນາະ ທີ່ເຄີຍພໍ້ເຄີຍມາ. ຢາກນອນແລ້ວບໍ່ລະ? ເປັນຈັ່ງໃດ? ຢາກນອນແລ້ວ. ຍັງ ມາແມ່ນບໍ່? ສຸດທ້າຍ ມາ ເຈົ້າມາເຫັນບໍ່ຂ້ອຍມື້ນັ້ນ? ເຈົ້າວ່າໃນບ້ານເຫັນບໍ່? ອໍ ເຈົ້າມາມື້ນັ້ນ ເຈົ້າເຫັນໃນບ້ານມື້ນັ້ນ. ບໍ່ ເພິ່ນບໍ່ໄດ້ເຂົ້າໄປນະ. ແຕ່ວ່າເຈົ້າບໍ່ຈື່ຂ້ອຍຊື່ ເອີ ເຈົ້າບໍ່ຈື່ຂ້ອຍຊື່ ເພາະວ່າ ເອົາ ມື້ນັ້ນເຈົ້າໃສ່ຫຼອດ ອັນນີ້ໃສ່ການຂີ້. ຄົນເຮົານີ້ ມີແບບນີ້ ເຂົາວ່າ ນັ້ນແຫຼະ ເມົາກັບເມົາ ພີ່ນ້ອງເອີຍ ຫຍອກກັນສະໜຸກຂະໜາດ. ມາມື້ນັ້ນເພິ່ນແຕ່ງຕະຫຼອດໄປນີ້. ໂອ້ ຄຳໃນບ້ານ ມາມື້ນີ້ແຕ່ງຊຸດໄປ ໄປການບໍ່? ເລີຍບໍ່ຈື່ ເພາະວ່າ ປານນັ້ນວ່າບໍ່ຈື່ໃນບ້ານ ແປະລະ ແປະລະ. ເວົ້າຖືກທີ່ ກະແນ່ລະລຳ ເຮັດແຕ່ລະຄຳນີ້ບໍ່ຈື່ໃນບ້ານ ລູກຫຼານຕົວເອງເຮັດຫຍັງເຂົາ. ແລ້ວຄ່ອຍມາ ມາຫຼາຍຍາມມີ ໄປກໍຄ່ອຍນີ້ໄປຜູ້ຢັ້ງຢືນໃຫ້ມື້ນັ້ນ ປານນັ້ນວ່າບໍ່ຮູ້ໃນບ້ານ. ເອີ ທາງນີ້ ທາງນີ້ນ້ອຍໃຈເລີຍນະ ທາງນີ້ໄດ້ວ່າ ແຕ່ງຄືເວລາໄປຫາຄຽດແມ່ນບໍ່? ໄປກັດຄຽດ ແມ່ນບໍ່? ໄປກັດຄຽດບໍ່? ເອົາຕ້ອງເດີ. ຕອນນີ້ກໍກຳລັງປະກອບຕີລົດເຂົ້າແລ້ວລະພີ່ນ້ອງ ໜ້າຈະໄດ້ລະ. ອ່ອນຢູ່ໄອ້ຕ້ອມ. ເຕີມໄດ້ ເຕີມໄດ້ ໂຕນີ້ມັນເຕີມ ເຮົາມື້ນີ້ ມື້ໜຶ່ງເຮົາເຕີມໄດ້ຢູ່ 26 ເປີເຊັນ. ເຮົາບໍ່ຕື່ມ ມັນຕ້ອງໄດ້ 35. ບໍ່ຕື່ມອີກບໍ່? ບໍ່ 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 ໃຫ້ລາວແລ່ນຮອດເຮືອນກ່ອນ ເຮົາຈະບໍ່ກ້າແຕະຕ້ອງ ເຮົາບໍ່ຮູ້ວ່າເປີເຊັນຢາງມັນໄດ້ສ່ຳໃດ. ເອີ ຢ້ານເນາະ ທີ່ຈິງມາດຕະຖານມັນຢູ່ 35 ເປີເຊັນ. ໂອ້ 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 ໄດ້ຫຼາຍບໍ່? ຂຽດ ໄດ້ຫຼາຍບໍ່ຂຽດ? ໂອ້ ມາແຕ່ການຂຽດພີ່ນ້ອງ. ໂອ້ ຄົນໜຶ່ງກຳລັງຊິໄປຫາເຈົ້ານະ ຊິໄປເອົາອັນໂຕຍົກແມ. ຖາມແລ້ວ ໄປຖາມເມຍລາວ ເວົ້າຢູ່ໂພນໄລ່ພຸ້ນວ່າ. ຕາຍແລ້ວ. ໃສ່ຂຽດຫະ ບໍ່ໄດ້ລະ ບໍ່ ຄືວ່າໄປໄກ. ໂອ້ ເມື່ອຍປຸກ. ດຽວໆ ເອົາໄປຕົງໄປເດີ. ຕາຫັ້ນເນາະ ບໍ່ ຕານີ້ມັນຢູ່ ແຕ່ວ່າມັນບໍ່ມີບ່ອນສ່ອງເດ້ ເພາະວ່າອາໄສຄົນໃນເບິ່ງເດ້. ນີ້ໆ ດຽວໆ ເອີ ນັ້ນລະ ຖື ແລ້ວ ເອົາແຍ່ເຂົ້າໄປ. ເອີ ໂອເຄ ເຫັນໄດ້ຢູ່ພີ່ນ້ອງ. ຖືແລ້ວ ຖືແລ້ວ ບໍ່ແມ່ນ ເອົາຂຶ້ນໝູນອີກເທື່ອໜຶ່ງ ໝູນອີກເທື່ອໜຶ່ງ. ເອີ ນັ້ນລະ ຖືແລ້ວ ເອີ ໝູນອີກ ບໍ່ແມ່ນ ໝູນອີກເທື່ອໜຶ່ງ ບໍ່ແມ່ນ ເຈົ້າໝູນອີກເທື່ອໜຶ່ງ. ເອີ ນັ້ນລະ ຖືແລ້ວ ຖືແລ້ວ. ຈະໄດ້ໂຊມັນຊິລົງມາ. ຕອນນີ້ກໍຖືວ່າແລ້ວເປັນທີ່ຮຽບຮ້ອຍພີ່ນ້ອງ ໃນການປະກອບຕີນລົດເຂົ້າຊ່ວຍເພິ່ນເນາະ. ບໍ່ນະ ໃຫ້ເຈົ້ານາຍເກີດໃຫ້ລາວຮອດທ່າໂບໄປ ຮອດຕະຫຼາດທ່າໂບ. ໂອ້ ນ້ຳມັນລາວກໍໝົດອີກ. ນ້ຳມັນຫຍັງ? ນ້ຳມັນລົດລາວ ດຽວເຕີມໃຫ້ລາວກ່ອນ. ເອົາຢູ່ໃສ ເຈົ້າມີບໍ່ນ້ຳມັນ? ນ້ຳມັນລົດຂ້ອຍ. ໂອ້ໂຫ ງານນີ້ລຸງຕ້ອມເສຍສະຫຼະພີ່ນ້ອງ ຊ່ວຍເຫຼືອເຕັມທີ່. ດຽວປັບເບາະກ່ອນ. ເອີ ດຽວຖອຍໄປແລ້ວເຈົ້າແລ່ນເຂົ້າຫົວສຸດເຂົ້າແລ້ວກໍຖອຍອອກເລີຍ. ດຽວໆ ປັບເບາະໄວ້. ບໍ່ສຸດ ໂອ້ ແລ້ວວິທີປັບເບາະກັນເນາະ. ເອົາໄປ ຕອນນີ້ລຸງຕ້ອມກຳລັງລ້ຽວລົດຖອຍໃຫ້ເພິ່ນພີ່ນ້ອງເອີຍ. ເຈົ້າຂອງລົດເພິ່ນກະຊຶມໆແດ່ແຫຼະຫັ້ນລະ ເພາະວ່າມາແຕ່ງານລ້ຽງເນາະ. ໂອເຄ ບາດນີ້ໄປ ເອົາ ເບິ່ງແລ້ວໄປທາງໜ້າບໍ່ໄດ້ ເຈື່ອໄດ້ເວີຍ ທາງນັ້ນກໍລົດຂຽວ ທາງນັ້ນລົດເຮຍແລ້ວ ລົດເຈີລົດ. ດຽວດູດນ້ຳມັນລົດໄປໃຫ້ເບິ່ງ. ຊິຖອຍເຂົ້ານັ້ນເລີຍບໍ່? ຖອຍໄປໄກໆໂລດ ແລ່ນໂຄ້ງເລີຍ ແລ່ນໂຄ້ງແອບພຸ້ນລະ ໂຄ້ງເຂົ້າເລີຍ. ຖອຍໄປໄກໆໂລດ ບໍ່ຫ່າງຫຼາຍ ໄປຊື່ໆ ໄປຊື່ໆ ເອີ ແລ່ນໂຄ້ງແອບພຸ້ນລະ ໂຄ້ງເຂົ້າເລີຍ. ໄດ້ ບາດນີ້ລຽບຮ້ອຍພີ່ນ້ອງ ຖອຍລົດໄວ້ໃຫ້ເພິ່ນແລ້ວ ລຽບຮ້ອຍລະ. ເອົາ ສຳລັບຄລິບນີ້ກໍຂໍຈົບໄວ້ສ່ຳນີ້ກ່ອນພີ່ນ້ອງເອີຍ. ອັນນີ້ກໍເປັນເຫດການສຸກເສີນອີກຢ່າງໜຶ່ງພີ່ນ້ອງ ທີ່ບໍ່ຢາກໃຫ້ເກີດຂຶ້ນໃຜກໍໄດ້ ແຕ່ວ່າມັນເກີດຂຶ້ນແລ້ວກໍຈຳເປັນຕ້ອງໄດ້ຊ່ວຍເຫຼືອເກື້ອກູນກັນພີ່ນ້ອງເອີຍ ສາມັກຄີຮັກແພງ. ຕອນນີ້ກໍທຸກຢ່າງກໍແລ້ວລຽບຮ້ອຍແລ້ວ. ມີແຕ່ເຈົ້າຂອງລົດເພິ່ນຊິເມືອກະເມືອໄດ້ບາດນີ້. ເຂົາຈະບໍ່ໃສ່ອັນນັ້ນນະ ເພາະວ່າມັນແພງ ມັນລະດັບຄົນລວຍ. ຂ້ອຍມາໃສ່ເຫັນບໍ່ ອັນນ້ຳມັນສີຂຽວຢູ່ລາວນີ້ເຫັນບໍ່ ເພາະວ່ານ້ຳມັນປອມ. ຄັນນ້ຳມັນປອມເຂົາຊິມາໃສ່ເຮັດຫຍັງ? ເຈົ້າລອງໄປເບິ່ງຢູ່ໄທມີໃຜເຂົາໃສ່ໃນແອັດຊັງ ບໍ່ມີ. ແນວຢູ່ລາວບໍ່ມີນ້ຳມັນຂີ້ຂຽວເນາະ. ບໍ່ແມ່ນນ້ຳມັນຂຽວ ນ້ຳມັນຂຽວມັນເປັນອັນນ່າ ຄວາມມັນເລວ ມັນປະເພດໃສ່ປະເພດກົນຈັກໜັກ ແບບເອົາມາເຮັດກົນຈັກໜັກ ລົດໜັກ ລົດຫຍັງນະໄດ້ ແຕ່ວ່າເຮົາມາໃສ່ລົດຈັກເບົາແບບຊີ້ ມັນອາດຈະເທລົດແວະປ້ຳ. ແຕ່ວ່າ ເຮົາກໍຮູ້ ດົນໆ ຂ້ອຍວ່າດົນໆ ເຮົາສະຫຼັບສັບປ່ຽນນະ ເຮົາບໍ່ໄດ້ວ່າໃສ່ ນ້ຳມັນໂຮງການນີ້ມັນຄືຄວາມມັນເລວ. ເຮົາບໍ່ໄດ້ໃສ່ທຸກມື້ ເຫັນອັດຢູ່ນັ້ນ. ສ່ວນຫຼາຍທຸກມື້ນີ້ເຂົາມາຊື້ນ້ຳມັນແພງ ແລ້ວໄປໃສ່ ຍັງວ່າ ຫັ້ນ ມາ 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 ໝົດແລ້ວ ໝົດແລ້ວ ໝົດແລ້ວນະ ຍັງໝົດນະ. ໂອ້ຍ ບົດເນາະ ສັ່ງບໍ່ແຕກເນາະ. ຖືວ່າຈົບແລ້ວພີ່ນ້ອງ ສຳລັບພາລະກິດໃນການຊ່ວຍເຫຼືອເອົາຕີນລົດເຂົ້າ ລຸງຕ້ອມກໍຊ່ວຍເຫຼືອໂດຍການເອົານ້ຳມັນ ເຕີມນ້ຳມັນໃຫ້ອີກ ເຕີມນ້ຳມັນໃຫ້ເພິ່ນອີກ ເພາະວ່ານ້ຳມັນເພິ່ນໜ້າຈະບໍ່ຮອດຕາແຂກ ບໍ່ຮອດຕາແຂກ ບໍ່ຮອດເຮືອນ ລຸງຕ້ອມກໍເລີຍອາສາເອົານ້ຳມັນຕົວເອງຊ່ວຍ. ບອກກັນວ່າມາຮອດເຮືອນບໍ່ຕ້ອມ ມາຫາບໍ່ຕ້ອມນະ ໂອ້ ເຕັມທີ່. ເອົາ ມີຫຍັງຂໍໃຫ້ ນີ້ ໄດ້ຂຽດນ້ອຍຕົວໜຶ່ງກໍເອົາມານີ້ ຂຽດນາໂມ ການມາ ຂຽດຫຼາຍໆ ພີ່ນ້ອງເອີຍ.